ສະບາຍດີເນາະ, ນີ້ຄືບົດຝຶກຫັດຂໍ້ທີ 3 ຂອງບົດທີ 2. ເພິ່ນວ່າຈົ່ງບອກອັບຊິດຂອງເມັດ A B C D E F ແລະ G ເຊິ່ງເພິ່ນວ່າຈຳນວນດັ່ງກ່າວຢູ່ໃນແກນຈຳນວນນີ້ ແລະ ເຮົາຈະສັງເກດເຫັນວ່າເມັດ O ມີອັບຊິດເປັນ 0 A ນີ້ເປັນ 2 C ເປັນລົບ 2 ສະແດງວ່າຢູ່ນີ້ຕ້ອງເປັນ 1 ເພາະຫວ່າງນີ້ກັບຫວ່າງນີ້ມັນເທົ່າກັນ. ສະນັ້ນເຮົາຈະໄດ້ I ນີ້ເປັນ 1 ຢູ່ນີ້ເປັນລົບ 1 ລົບ 2 ລົບ 3 ນີ້ ລົບ 4 ລົບ 5 ລົບ 6 ອັນນີ້ເປັນ 2 ກໍເປັນ 3 4 5 6 7 8 9. ແລ້ວເຂົາວ່າໃຫ້ບອກອັບຊິດຂອງເມັດ A B C D E F ແລະ G. ຈາກແກນຈຳນວນນີ້ເຮົາຈະເຫັນວ່າ A ຄື 2 ສະນັ້ນອັບຊິດຂອງເມັດ A ອັບຊິດຂອງເມັດ A ຄື 2 ແລ້ວ B ຄື 5 ເຮົາຈະໄດ້ອັບຊິດຂອງເມັດ B ເປັນ 5. ແລ້ວເມັດ C ເຮົາກໍມາເບິ່ງນີ້ ຄືລົບ 2 ຈະໄດ້ອັບຊິດຂອງເມັດ C ເມັດ C ນີ້ຄືລົບ 2 ເມັດ D ຄື 7 ຈະໄດ້ອັບຊິດຂອງເມັດ D ເປັນ 7 ແລ້ວອັບຊິດຂອງເມັດ E ເຮົາກໍມາເບິ່ງນີ້ ຄືລົບ 4 ອັບຊິດຂອງເມັດ F ຄື 3 ນະ ແລະ ເມັດ G ເມັດ G ຄື 9. ອັບຊິດຂອງເມັດ A B C D E F ແລະ G ກໍຄື 2. ເຮົາມາເບິ່ງຢູ່ແກນນີ້ A ນີ້ເປັນ 2 B ເປັນ 5 C ເປັນລົບ 2 D ເປັນ 7 E ເປັນລົບ 4 F ເປັນ 3 G ເປັນ 9. ແລ້ວສຳລັບຂໍ້ 3 ນີ້ມັນກໍໝົດສ່ຳນີ້ເນາະ. ການທີ່ເຮົາຈະຊອກຫາອັບຊິດຢູ່ນຳແກນຈຳນວນ, ເຮົາກໍມາເບິ່ງບັນດາຫວ່າງທີ່ຂີດນີ້, ຫວ່າງນີ້ມານີ້, ຫວ່າງນີ້ມານີ້. ຖ້າກຳນົດວ່າໜຶ່ງຫວ່າງນີ້ມີໜຶ່ງຫົວໜ່ວຍ, ເຮົາກໍມາວາງຕົວເລກໃສ່. ຫຼືຖ້າເຮົາ ຕາມທີ່ເຮົາກຳນົດເນາະ, ຖ້າເຮົາກຳນົດວ່າໜຶ່ງຫວ່າງນີ້ມີຈັກຫົວໜ່ວຍ ກໍມາວາງຕົວເລກຕາມນັ້ນ. ແຕ່ວ່າຂໍ້ນີ້ຄື ເຮົາຈະເຫັນວ່າໜຶ່ງຫວ່າງນີ້ມີໜຶ່ງຫົວໜ່ວຍ ເພາະວ່າໜຶ່ງຫວ່າງນີ້ ສອງຫວ່າງນີ້ຈະເທົ່າ 2 ຄືເຂົາໃຫ້ມາ. ສະນັ້ນ ເມື່ອເຮົາເບິ່ງແລ້ວ ເຮົາກໍຮູ້ວ່າໜຶ່ງຫວ່າງນີ້ຄືໜຶ່ງຫົວໜ່ວຍ. ສະນັ້ນ ເຮົາກໍມາວາງຈຳນວນຕົວເລກ ເຊິ່ງ 0 ເປັນຕົວກາງ, ໄປເບື້ອງນີ້ເປັນບວກ, ໄປເບື້ອງນີ້ເປັນລົບນະ.